ພິທີມອບຮັບໜ້າທີ່ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍໄດ້ມີການແຕ່ງຕັ້ງທ່ານ ວຽງສາລີ ອິນທະພົມ ເປັນຫົວໜ້າພະແນກການເງິນນະຄອນຫຼວງວຽງຈັນຄົນໃໝ່. ພິທີມອບຮັບໜ້າທີ່ລະຫວ່າງຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ມີກຳມະການພັກ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພະນັກງານວິຊາການຫຼັກແຫຼ່ງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານການນຳພາຊີ້ນຳ ຈັດຕັ້ງປະຕິບັດວຽກງານການເງິນໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນຜົນງານຜົນສຳເລັດຫຼາຍດ້ານ, ພິເສດສາມາດແກ້ໄຂໜີ້ສິນຄົງຄ້າງໄດ້ຈຳນວນໜຶ່ງ, ພ້ອມທັງເຮັດໃຫ້ວຽກງານໃນຂົງເຂດການເງິນ ມີການປະສານງານກັນຢ່າງກົມກ່ຽວ, ມີຜົນສຳເລັດບັ້ນຕິດຕາມສຳຫຼວດວຽກງານພົນລະເມືອງ ແລະ ອື່ນໆ. ຈາກນັ້ນ, ຄະນະຈັດຕັ້ງນະຄອນຫຼວງວຽງຈັນກໍໄດ້ຂຶ້ນຜ່ານຂໍ້ຕົກລົງຈຳນວນສາມສະບັບຄື: ໜຶ່ງ, ຂໍ້ຕົກລົງຍົກຍ້າຍທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ ເປັນເລຂາຄະນະບໍລິຫານງານພັກເມືອງໄຊເສດຖາ. ສອງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ, ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ເປັນຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ສາມ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ, ເຊິ່ງໄດ້ແຕ່ງຕັ້ງສະຫາຍ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ ເປັນເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບຂໍ້ຕົກລົງໃຫ້ຜູ້ທີ່ໄດ້ຮັບຕຳແໜ່ງໃໝ່ ແລະ ໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ໃໝ່. ໃນຕອນທ້າຍພິທີ, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຕໍ່ຫົວໜ້າພະແນກການເງິນຜູ້ໃໝ່ ແລະ ຂະແໜງການທີ່ເຂົ້າຮ່ວມ ຈົ່ງເປັນເຈົ້າການໃນການສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ຂັ້ນເທິງວາງອອກ ເພື່ອຜັນຂະຫຍາຍໃຫ້ສຳເລັດຕາມຄາດໝາຍ, ພ້ອມທັງເນັ້ນໃຫ້ເອົາໃຈໃສ່ຄື ໜຶ່ງ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນໃຫ້ມີຄວາມຈົງຮັກພັກດີ, ມີຈັນຍາບັນ, ມີຄວາມອົດທົນເສຍສະຫຼະ ແລະ ປະຕິບັດວິໄນການເງິນຢ່າງເຄັ່ງຄັດ, ຍົກສູງສະຕິຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຖືເອົາຜົນປະໂຫຍດລວມເປັນກົກ ເພື່ອລຶບລ້າງປາກົດການຫຍໍ້ທໍ້ໃຫ້ຂາດໂຕ. ສອງ, ປັບປຸງແບບແຜນວິທີເຮັດວຽກ, ຖືຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ ແລະ ມອບໝາຍໃຫ້ບຸກຄົນຮັບຜິດຊອບ, ມີການສ້າງແຜນການ, ມີການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານ, ມີການກວດກາປະເມີນຜົນໄດ້ຜົນເສຍ ແລະ ມີການຖອດຖອນບົດຮຽນເປັນແຕ່ລະໄລຍະ. ສາມ, ສືບຕໍ່ເຕົ້າໂຮມຄວາມສາມັກຄີຂອງພະນັກງານລັດຖະກອນພາຍໃນໃຫ້ມີຄວາມໜັກແໜ້ນກວ່າເກົ່າ ຕາມຫຼັກການຂອງພັກ. ສີ່, ຄົ້ນຄວ້າວິໄຈຂະຫຍາຍຖານລາຍຮັບ ແລະ ຂຸດຄົ້ນທ່າແຮງ ແລະ ຄວາມສາມາດບົ່ມຊ້ອນໃຫ້ສາມາດນຳໃຊ້ໄດ້ເປັນແບບຍືນຍົງ, ສືບຕໍ່ຫັນເປັນທັນສະໄໝໃນການຄຸ້ມຄອງລາຍຮັບງົບປະມານ, ຊຸກຍູ້ຫົວໜ່ວຍທຸລະກິດຜະລິດກະສິກຳເປັນສິນຄ້າ ເພື່ອຊົມໃຊ້ພາຍໃນໃຫ້ຫຼາຍຂຶ້ນ, ສາມາດທົດແທນການນຳເຂົ້າເທື່ອລະກ້າວ, ສຸມໃສ່ການສົ່ງອອກ ແລະ ເພີ່ມທະວີມາດຕະການປະຢັດຕ້ານການຟຸມເຟືອຍ. ຫ້າ, ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສະນັ້ນ, ໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດເປັນຕົ້ນແມ່ນ ຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັບຮອງ ແລະ ແບ່ງຄວາມຮັບຜິດຊອບຈັດຕັ້ງປະຕິບັດແຜນຜັນຂະຫຍາຍວາລະແຫ່ງຊາດຂອງນະຄອນຫຼວງວຽງຈັນ ທີ່ຕິດພັນກັບພະແນກການເງິນນະຄອນຫຼວງວຽງຈັນ 21 ໜ້າວຽກ ໃຫ້ບັນລຸຕາມລະດັບຄາດໝາຍ.